ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງທຸລະຄົມຄັ້ງທີ 8 ໄດ້ໄຂຂຶ້ນໃນວັນທີ 13 ຫາ 14 ມີນາ 2025 ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີສະຫາຍ ນາງ ວົງເດືອນ ວັດຕະໂສ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງທຸລະຄົມ, ມີການນຳຂັ້ນແຂວງ, ຄະນະຊີ້ນຳການກະກຽມກອງປະຊຸມໃຫຍ່ ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນເຂົ້າຮ່ວມກອງປະຊຸມທັງໝົດ 133 ສະຫາຍ, ຍິງ 42 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວເມືອງຈຳນວນ 2,114 ສະຫາຍ. ສະຫາຍ ນາງ ວົງເດືອນ ວັດຕະໂສ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງທຸລະຄົມ ໄດ້ກ່າວເປີດກອງປະຊຸມວ່າ ກອງປະຊຸມໃຫຍ່ຄັ້ງນີ້ໄດ້ໄຂຂຶ້ນຢ່າງເປັນທາງການ ເພື່ອຕີລາຄາຄືນຜົນສຳເລັດໃນການນຳພາຊີ້ນຳຕະຫຼອດໄລຍະ 5 ປີຜ່ານມາ, ເຊິ່ງເມືອງທຸລະຄົມໄດ້ເອົາໃຈໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກແຂວງວຽງຈັນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກເມືອງທຸລະຄົມ ຢ່າງເປັນຂະບວນຟົດຟື້ນ ແລະ ຍາດໄດ້ຜົນສຳເລັດຫຼາຍດ້ານ, ໂດຍມີການເຂົ້າຮ່ວມຢ່າງກວ້າງຂວາງຂອງມະຫາຊົນ, ເຮັດໃຫ້ທິດທາງ, ໜ້າທີ່ ແລະ ມະຕິຕ່າງໆຂອງອົງຄະນະພັກເມືອງວາງອອກໃນແຕ່ລະໄລຍະ ໄດ້ຮັບການຈັດຕັ້ງປະຕິບັດ, ສ້າງໄດ້ຜົນງານ ແລະ ບົດຮຽນອັນລ້ຳຄ່າແກ່ທ້ອງຖິ່ນ. ສິ່ງທີ່ພົ້ນເດັ່ນແມ່ນໄດ້ຫັນເອົາພະນັກງານການນຳ, ພະນັກງານຫຼັກແຫຼ່ງ ລົງເຮັດວຽກກໍ່ສ້າງຮາກຖານການເມືອງ ຕາມຄຳສັ່ງແນະນຳເລກທີ 03/ກມສພ ວ່າດ້ວຍການສ້າງບ້ານນ້ອຍໃຫ້ກາຍເປັນບ້ານໃຫຍ່, ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດ, ໄດ້ສຳເລັດການດຳເນີນກອງປະຊຸມໃຫຍ່ຂອງຄະນະພັກຮາກຖານ, ໜ່ວຍພັກໃນທົ່ວເມືອງ, ນຳພາປະຊາຊົນສ້າງແຜນພັດທະນາບ້ານ, ພັດທະນາຄອບຄົວ, ເຮັດໃຫ້ເມືອງທຸລະຄົມມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍດີຂຶ້ນກວ່າເກົ່າ, ພື້ນຖານໂຄງລ່າງໄດ້ຮັບການພັດທະນາ, ເສດຖະກິດສັງຄົມມີການຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນ. ທັງໝົດນັ້ນເປັນຂີດໝາຍແຫ່ງບາດກ້າວຂະຫຍາຍຕົວຂອງເມືອງທຸລະຄົມ, ສະແດງເຖິງການພົວພັນສະໜິດແໜ້ນ ແລະ ເປັນນ້ຳໜຶ່ງໃຈດຽວລະຫວ່າງພັກກັບປະຊາຊົນບັນດາເຜົ່າ, ສະແດງເຖິງຄວາມຮັບຜິດຊອບຂອງຄະນະບໍລິຫານງານພັກເມືອງ, ຈຶ່ງສາມາດເຮັດລ້ອນໜ້າທີ່ການເມືອງທີ່ພັກ ແລະ ປະຊາຊົນມອບໝາຍໃຫ້. ໜ້າທີ່ອັນສຳຄັນຂອງກອງປະຊຸມໃຫຍ່ຄັ້ງນີ້ ຈະໄດ້ສຸມໃສ່ພິຈາລະນາຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີ 2024 ຫາ 2029, ຮັບຟັງການປະກອບຄຳຄິດຄຳເຫັນຂອງແຕ່ລະຂົງເຂດ, ກົມກອງອ້ອມຂ້າງເມືອງ, ຕົວແບບການຜະລິດສິນຄ້າ, ພິຈາລະນາຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງຄັ້ງທີ 7, ເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ ເພື່ອສືບຕໍ່ນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ແລະ ເລືອກເອົາຜູ້ແທນສົມບູນສຳຮອງໄປຮ່ວມກອງປະຊຸມໃຫຍ່ອົງຄະນະພັກຂັ້ນເທິງ ເຊິ່ງຈະໄຂຂຶ້ນໃນຕໍ່ໜ້າ. ຈາກນັ້ນຈະໄດ້ເປີດກອງປະຊຸມຄັ້ງປະຖົມມະລຶກ ເພື່ອເລືອກຕັ້ງເອົາຄະນະປະຈຳພັກເມືອງ, ເລຂາ, ຮອງເລຂາພັກເມືອງ, ປະທານ, ຮອງປະທານກວດກາພັກເມືອງ. ພິເສດກອງປະຊຸມໃຫຍ່ຈະໄດ້ຮັບຟັງການໂອ້ລົມຈາກສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ເພື່ອເປັນທິດຊີ້ນຳໃຫ້ແກ່ຄະນະບໍລິຫານງານພັກເມືອງຊຸດໃໝ່ ແລະ ຜູ້ແທນກອງປະຊຸມໃນການປະຕິບັດໜ້າທີ່ວຽກງານ ກໍຄືການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ. ຂ້າພະເຈົ້າຂໍກ່າວເປີດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງທຸລະຄົມຄັ້ງທີ 8 ຢ່າງເປັນທາງການ ນັບແຕ່ວິນາທີນີ້ເປັນຕົ້ນໄປ. ຂໍຂອບໃຈ.